ຄວາມຄຽດຄວາມແຄ້ນນັ້ນ ລຸງຈະບໍ່ເອົາມາ. ແມ້ແຕ່ເລື່ອງທີ່ຜ່ານມາທີ່ມັນມີຄວາມເຈັບຄວາມແຄ້ນ ຄົນໄລ່ຍິງລາວກັບລຸງກໍມີ. ຈາກສູນນາໂພລຸງໄປສູນອຸບົນ ເຂົາໄລ່ຍິງ ລຸງກໍບໍ່ຄຽດ. ອະໄພເບິດ ອະໄພເບິດແລ້ວ ອະໄພເບິດລະ. ອັນນັ້ນມັນເລື່ອງໂຈນ ບໍ່ແມ່ນເລື່ອງລັດຖະບານ ແມ່ນໂຈນ. ລຸງບໍ່ຄຽດໃດ໋ ລຸງບໍ່ໄດ້ມາຕີວ່າ ໂອ້ ເປັນລັດຖະບານ ບໍ່ແມ່ນໃດ໋. ເຂົ້າໃຈແລ້ວບໍ່? ອ່ານໃນຫົວອົກຄົນທີ່ເຈັບຊ້ຳນ້ຳໃຈແດ່ ອ່ານແດ່ເດີ. ຖ້າລຸງມີຄວາມກ້າຫານແທ້ ຄືບໍ່ສ້າງທັບມາຍຶດລາວຄືນ ຄືພຽງກັບພະມ້າ. ຫຼານເອີຍ GN ຟັງຄັກໆເດີ. ການາດາເຂົາບໍ່ອະນຸຍາດໃຫ້ລຸງສ້າງກອງທັບໃດ໋. ດ້ານກົດໝາຍ, ດ້ານການເມືອງ, ດ້ານຄວາມຄິດເຂົາໃຫ້, ແຕ່ສຳລັບມັນຊິມີກອງໂຈນ, ມັນຊິມີການເກີດຂຶ້ນ, ມັນຊິມີກອງທັບ ເປັນເລື່ອງໜຶ່ງນະ, ເປັນເລື່ອງໜຶ່ງ. ນີ້ ພະມ້າເຂົາມີດິນ, ມີເຂດປົດປ່ອຍ, ເຂົາມີຊົນເຜົ່າຕ່າງໆທີ່ຕໍ່ສູ້. ລາວເຮົານີ້ບໍ່ມີ, ມັນບໍ່ມີ. ປະເທດເພື່ອນບ້ານກໍບໍ່ໄດ້ຮ່ວມມື. ກໍຄືລຸງເວົ້າມາແລ້ວ, ມີການຕໍ່ສູ້ກູ້ຊາດຂຶ້ນມາ, ກັບປະເທດເພື່ອນບ້ານກໍປິດກີດກັ້ນແລ້ວກໍແລ້ວ. ເສັ້ນທາງນີ້ມັນຕັນແລ້ວ, ແຕ່ມັນຍັງມີເສັ້ນທາງອື່ນເປີດຢູ່ເດີ. ຂໍໂທດລູກຫຼານທຸກຄົນເດີ ທີ່ເຂົ້າໃຈເດີ. ເສັ້ນທາງທາງການທະຫານນີ້ມັນປິດແລ້ວ, ແຕ່ອາດຈະມີຟ້າຫຼົ່ນທັບເດີ, ອາດຈະຟ້າຫຼົ່ນທັບ. ອ້າວ ອ້າຍກໍເຄີຍເປັນທະຫານເດີ, ກໍເປັນຢູ່, ແຕ່ວ່າມັນປິດທາງນີ້, ທາງມັນຕັນທາງນີ້ນະ. ລຸງກໍເອົາທາງການເມືອງ ການຕ່າງປະເທດ ເລື່ອງສາກົນໄປ. ແຕ່ວ່າການທະຫານນັ້ນນະ ມັນມີແລ້ວ, ອາເມລິກາເຂົາມີແລ້ວ, ເຂົາຊິເຮັດຂອງເຂົາເລື່ອງອາເມລິກາ. ຖ້າເຂົາໄປເອເຊຍ ເຂົາກໍຕ້ອງໃຫ້ມັນເກີດແບບນີ້. ອາເມລິກາເຂົາເຮັດໄດ້ທຸກຢ່າງ. ເວເນຊູເອລາບໍ່ມີ ເຂົາກໍເຮັດໃຫ້, ຄັນເຂົາຢາກເຮັດແຫຼະ. ເຫັນບໍ່? ເຂົາມີອຳນາດ, ລຸງບໍ່ມີອຳນາດ. ລຸງຈຶ່ງເອົາປາກ ເອົາສຽງ ເອົາຄວາມຄິດນີ້ມາໃຫ້ກ່ອນ. ຖ້າມີໃຈຮັກຊາດກໍຕ້ອງມາຊ່ອຍລາວ. ຊ່ອຍໃຜ? ເລື່ອງຊ່ອຍລາວກໍຊ່ອຍຢູ່ແລ້ວ, ຢູ່ນີ້ກໍຊ່ອຍໄດ້, ຊ່ອຍຄວາມຄິດ, ຊ່ອຍປັນຍາ, ຊ່ອຍເງິນ, ຊ່ອຍທອງບາງອັນບາງຢ່າງ. ແຕ່ຈະໄປຊ່ອຍລັດຖະບານບໍ່ມີທາງ. ປີໜ້າຊາດໜ້າ ຂ້ອຍຊິລົ້ມລ້າງລັດຖະບານ, ຟັງຄັກໆ. ຂ້ອຍຊິມາຊ່ອຍລາວເຮັດຫຍັງ? ລາວຄູ່ມື້ນີ້ມັນຂາຍຄຳຂາຍບໍ່ແຮ່, ມັນບໍ່ໄດ້ທຸກໄດ້ຍາກ, ມັນຮັ່ງມັນມີ. ຈະໄປຊ່ອຍມັນເຮັດຫຍັງ? ມັນຂາຍແຜ່ນດິນກິນ, ຂາຍໄຟຟ້າກິນ, ມັນກອບໂກຍຂອງກິນ, ໄປຊ່ອຍມັນອີກ, ຊ່ອຍມັນກິນບ້ານກິນເມືອງ. ພວກເຈົ້າຄິດຜິດແລ້ວ. GN ພວກເຈົ້າຄິດຜິດແລ້ວ. ມັນຮັ່ງມີຊິຕາຍ, ໄປຊ່ອຍມັນເຮັດຫຍັງ? ມັນເປັນມະຫາເສດຖີ, ມັນອ້ວນຄືໝູນີ້. ເຫັນບໍ່ ບັກອັນຕານາຫັ້ນນະ? ບັກຕານານັ້ນ ອັນຄອນສະຫວັນນັ້ນນະ, ມັນຕຸ້ຍຄືໝູນີ້, ມັນໄດ້ສະແຕັກນະ, ອ້ວນພີມີແຮງນະ. ມັນມາດ່າຄົນທີ່ວ່າບໍ່ໄດ້ຂາຍຊາດຂາຍບ້ານຂາຍເມືອງ. ນີ້ ແບບນີ້ລະຂ້ອຍຈຶ່ງບໍ່ມັກຝຣັ່ງ. ອ້າວ ເລື່ອງຝຣັ່ງກໍບໍ່ມັກຝຣັ່ງ, ຂ້ອຍກໍເວົ້າແລ້ວເດ້. ປວມໂຕຄືຈັ່ງມັນເຮັດເດ້ລຸງ. ໂອ້ ມັນບໍ່ງ່າຍປານນັ້ນ. ເຫັນວ່າລາວແດງເຮັດໄດ້ ກໍພັກຄອມມິວນິດຝຣັ່ງມັນເອົາເງິນໄປມະຫາສານ ແລ້ວມັນກໍໄປໃຫ້ໂຮຈິມິນ. ຫວຽດນາມເໜືອຕອນນັ້ນມັນມີເຂດປົດປ່ອຍແລ້ວ, ມັນມີຫວຽດນາມເໜືອ, ມັນມີຄອມມິວນິດແລ້ວ, ແລ້ວມັນມີໂຊວຽດ, ມັນມີຈີນ, ມັນມີປະເທດຄອມມິວນິດໃນຢູໂຣບອີກມາຊ່ອຍ. ຕອນນີ້ສະຖານະການມັນບໍ່ແມ່ນແນວເກົ່າແລ້ວ, ມັນແບບໃໝ່. ເວເນຊູເອລາເຂົາກໍເຮັດຫຍັງບໍ່ໄດ້, ແຕ່ວ່າອີຕາທຳຄ້ອນຕີລາວຫຼຸດ, ລາວຟາດກະບານຫົວບັກມາດູໂຣ. ຂ້າພະເຈົ້າກໍນົບສາທຸ ໄອ້ຄ້ອນຕີອີຕາທຳຟາດຫົວບັກມາດູໂຣນີ້ດູ, ຟາດຫົວບັກອັນທອງລຸນນີ້ດູ. ລາວລິງຢູ່ຝຣັ່ງເສດເປັນສະມາຊິກຂອງພັກຄອມມິວນິດຝຣັ່ງເສດໝົດແລ້ວນະ. ເຂົາກໍເປັນ, ເຂົາຍັງເຄື່ອນໄຫວໄດ້, ແຕ່ເຮົາຢູ່ຝຣັ່ງເປັນຫຍັງເຄື່ອນໄຫວບໍ່ໄດ້ລຸງ? ເຂົາເປັນພັກຄອມມິວນິດຝຣັ່ງເສດ, ເຈົ້າກໍເປັນພັກຄອມມິວນິດຂວາ ຫຼືເຈົ້າກໍເປັນພັກມາກຣົງຕົວະ? ໄປສະໝັກເປັນສະມາຊິກພັກມາກຣົງຕົວະ, ພັກທີ່ເຂົາຕໍ່ຕ້ານຄອມມິວນິດພັກໃດ? ເຂົາເປັນນະ. ເຂົາເຄື່ອນໄຫວໄດ້, ເຈົ້າພັດບໍ່ເຄື່ອນໄຫວ. ນີ້ ເອົາໄປມາ ເຂົາເປັນພັກຄອມມິວນິດ ຕົວເອງພັດຢ້ານ. ສູ້ກັນຕິທາງກົດໝາຍ. ຝຣັ່ງກັບຝຣັ່ງ ຝຣັ່ງລາວກັບຝຣັ່ງ ກັບຄອມມິວນິດລາວກັບເສລີລາວ ສູ້ກັນໃນເມືອງຝຣັ່ງ ຂຶ້ນສານກັນຕິ. ລວມໂຕກັນເກັບເງິນຊ່ອຍກັນຂຶ້ນສານຟ້ອງ ແມ່ນບໍ່ລະ? ຖ້າສົມມຸດມີຄົນມາຍຶດເອົາແຜ່ນດິນເຈົ້າ ເຈົ້າຊິຍອມບໍ່? ກະຄູ່ມື້ນີ້ແກວມາຍຶດເອົາແຜ່ນດິນລາວ ເຈົ້າບໍ່ເຫັນບໍ່? ຂ້ອຍກະຕໍ່ສູ້ອັນນີ້ຕົວະ. ແລ້ວເຈົ້າເດ ເຈົ້າຢູ່ລາວນະ ເຈົ້າຍອມບໍ່ເຈົ້າ? ເຈົ້າເບິ່ງຜູ້ນຳມັນນະ ແມ່ນລາວບໍ່? ປັ້ນຮູບຫັ້ນນະ ບັກໄກສອນ ບັກໂຮຈິມິນ ບັກຄຳໄຕ ປັ້ນຮູບສາມຄົນຫັ້ນນະ ເອົາຫີນອ່ອນມາປັ້ນມາຂວັດຫັ້ນນະ ແມ່ນຜູ້ນຳລາວບໍ່ພວກເຈົ້າ? ເຈົ້າຊີວິດລາວບໍ່ອັນນັ້ນ? ແກວເບິດທັງສາມໂຕຫັ້ນນະ. ແລະຄູ່ມື້ນີ້ ປ່າໄມ້ດິນດອນຕອນຫຍ້າບໍ່ແຫ້ງ ເຂົາຍຶດເອົາເບິດແລ້ວ ພວກເຈົ້າຍັງບໍ່ທັນຮູ້ບໍ່? ຄົນລາວມັນໄລ່ໜີໄປຢູ່ຕ່າງປະເທດແບບອັນມາດູໂຣຫັ້ນນະ ຍັງບໍ່ຮູ້ເມື່ອວ່າ ອັນເຈົ້າກິນຫຍັງມາ? ເຈົ້າກິນເຂົ້າຫຼືເຈົ້າກິນຫຍັງມາ? ເຈົ້າກິນຫຍ້າຫຼືເຈົ້າກິນຫຍັງມາ? ເຈົ້າຍັງບໍ່ເຂົ້າໃຈ. ໂທດເດີລູກຫຼານເດີ ລາງເທື່ອລຸງເວົ້າໜັກໄປ ຟັງດີໆ. ອ້າວ ເຈົ້າສ້າງແກ້ງຕ້ານລະ ຄັນຕ້ານ ເຈົ້າຊິຕ້ານຜູ້ດຽວໄດ້ບໍ່? ຄັນເຈົ້າບໍ່ມີປ້າມີລຸງ ເຈົ້າບໍ່ມີຜູ້ໃຫຍ່ ເຈົ້າບໍ່ມີຕ່າງປະເທດ ເຈົ້າບໍ່ມີມະຫາອຳນາດ. ຄັນເຈົ້າສ້າງແກ້ງຕ້ານ ກໍໝາຍຄວາມວ່າຕ້ອງຮ່ວມມືກັບລຸງແບບນິ້ມໆ ຟັງລຸງບອກ ຟັງລຸງເວົ້າ ຟັງລຸງອະທິບາຍ ຟັງປະສົບການຂອງລຸງແຫຼະ. ເຫັນບໍ່ລະ? ລູກຫຼານທີ່ເປັນຜູ້ເກີດໃໝ່ໃຫຍ່ລຸ້ນນັ້ນ ທີ່ບໍ່ຈັກທາງເດີນທາງໄປນະ ເຈົ້າຊິສ້າງແກ້ງຂຶ້ນມາ ແກ້ງ 30 ຄົນ 20 ຄົນນີ້ໄປບໍ່ລອດເດີ. ເຈົ້າຕ້ອງນິ່ງເດີ ເຈົ້າຕ້ອງຖ້າໂອກາດເດີ. ມັນເປັນຄວາມຜິດພາດຂອງບັນພະບຸລຸດ ອາດຈະໃຊ່ ອາດຈະໄມ່ໃຊ່ນະ ອາດຈະແມ່ນ ອາດຈະບໍ່ແມ່ນ. ມັນເປັນເລື່ອງພູມິລັດຖະສາດໃນສະໄໝນັ້ນ. ມັນເປັນເລື່ອງການແຊກແຊງຂອງພວກຄອມມິວນິດ. ພວກໂລກເສລີນີ້ເຂົາບໍ່ແຊກແຊງ. ໃຫ້ເຂົ້າໃຈຈັ່ງຊັ້ນ ເລີຍເປັນປະເທດຕ້ອງເປັນແບບນີ້. ຄັນເຂົ້າໃຈແລ້ວ ຄັນເຈົ້າຮູ້ວ່າມັນເປັນແບບນັ້ນແລ້ວ ຄວາມທີ່ລຸງເວົ້າໄປນີ້ ເຈົ້າບໍ່ຕ້ອງຖຽງດອກ ບໍ່ຕ້ອງຖຽງລຸງ. ລຸງກໍເປັນວິກຕິມກວ່າພວກເຈົ້າ. ລູກຕາຍ ພໍ່ຕາຍ ແມ່ຕາຍ ພີ່ນ້ອງຕາຍ ໜີຈາກປະເທດ ພາຍນ້ຳຕາໜີຈາກປະເທດ. ມາເປັນລຸງເບິ່ງດູ ເຂົ້າມາເປັນຫົວອົກລຸງເບິ່ງດູ ອຸ້ມລູກໜີຈາກຂ້າມນ້ຳຂອງ ນ້ຳຕາເຊັດຫົວເຂົ່າ ເງິນບໍ່ມີ ລໍໄປຕ່າງປະເທດ ທໍລະມານຢູ່ໃນປະເທດໄທ 5 ປີ. ມາຮອດຕ່າງປະເທດເພື່ອຊິ ເຮືອນກໍບໍ່ມີ ມາເຊົ່າເຮືອນເຊົ່າເຂົາຊື້ ກ່ອນຊິຊື້ເຮືອນຊື້ຊານໄດ້ ບໍ່ແມ່ນງ່າຍ. ເຊື່ອໃຈຕ່າງຊາດເກີນວ່າຊັ້ນ. ອ້າວ ຕ່າງຊາດນະ ຄົນດີກໍມີ ຄົນບໍ່ດີກໍມີ. ເຫັນບໍ່ ອາເມລິກາເຂົາເຮັດໃຫ້ເວເນຊູເອລາ. ເອົ້າ ອາເມລິກາໄປພັດທະນານ້ຳມັນທີ່ມັນໃຊ້ບໍ່ໄດ້ນະ ມັນຕາຍມາເປັນ 30-40 ປີແລ້ວໃຊ້ບໍ່ໄດ້ ເຂົາໄປພັດທະນາຂຶ້ນມາ ຕ້ອງໃຊ້ເງິນຮ້ອຍພັນລ້ານ ຈັ່ງເຮັດຂຶ້ນມາໄດ້ເດ້ ຈັ່ງຊິເອົານ້ຳມັນຂຶ້ນມາໄດ້ເດ້ ຕ້ອງໃຊ້ເງິນຮ້ອຍພັນລ້ານເດ້. ແລະ ໃຜຊິມີວຽກມີງານ? ຄົນເວເນຊູເອລາ. ເສດຖະກິດທີ່ມັນອອກມາຈາກນ້ຳມັນຫັ້ນນະ 40-50 ເປີເຊັນຫັ້ນນະ ຄົນເວເນຊູເອລາຊິໄດ້ເງິນ. ແທນທີ່ຊິແມ່ນຈີນມາເອົາລ້າໆ ມາເອົາແບບຖືກໆ ມາເອົາເງິນມາໃຫ້ບັກມາດູໂຣ ແລ້ວມາເອົາໂລດຫັ້ນນະ. ອັນນີ້ຄືກັນ ຈີນເອົາເງິນມາໃຫ້ບັກທອງລຸນ ບັກສອນໄຊ ແລະ ຄົນລາວຕ້ອງອ້າປາກເບິ່ງ. ໂອ້ຍ ກໍຈະເວົ້ານຳຄົນລາວ ເວົ້ານຳພວກເຈົ້າ ລຸ້ນພວກເຈົ້ານີ້. ບັນຫາມີໄວ້ເຮັດຫຍັງລຸງ? ແລ່ນໜີບໍ? ໂອ້ ພວກເຈົ້າເວົ້າຄັກເນາະ. ເອົາລະ ຄັນພວກເຈົ້າບໍ່ຮູ້ຈັກກະ ພວກເຈົ້າຄິດວ່າຂ້ອຍແລ່ນໜີງ່າຍໆຫວາ? ລຸງສຸນທະລາຢູ່ໃນຫັ້ນ 5 ປີເດ້. ເຫຼັກໄຫຼກວ່າຖ່ານແລ້ວ ແກວມາເປັນ 2-3 ແສນຄົນ. ລຸງສຸນທະລາມີປືນຈັກກະບອກ? ມີປືນຢູ່ໃນສາງຫັ້ນຫ້າກະບອກ. ຊິໄປຂ້າແກວ 200,000 ຄົນໄດ້ຫວາ? ເຈົ້າຕ້ອງຄິດ ການວ່າເວົ້າວ່າແລ່ນໜີຫັ້ນນະ ພວກເຈົ້າຄິດງ່າຍເດີ. ລຸງບໍ່ໄດ້ເປັນຄົນຂີ້ຂາດແນວນັ້ນເດີ ບໍ່ເຖິງຂັ້ນນັ້ນເດີ. ແຕ່ວ່າມັນເປັນໄປບໍ່ໄດ້. ຖ້າເຈົ້າຊິຕາຍ ເອົາຫົວໄປຊົນຝາແລ້ວຕາຍຫັ້ນນະ ກັບອອກມາແລ້ວໃຊ້ປັນຍາ ເຈົ້າຊິເອົາໂຕໃດ? ຫຸ້ນເວເນຊູເອລາຂຶ້ນ 300 ເປີເຊັນ. ກະແນ່ນອນແຫຼະ ປະເທດຈະດີຂຶ້ນ. ແຕ່ວ່າຖຽງເດັກນ້ອຍທີ່ບໍ່ຈັກ ບໍ່ມີຄວາມຮູ້ຄວາມຫຼັກຫັ້ນ ຖຽງໄປກໍບໍ່ໄດ້ຫຍັງດອກ. ແຕ່ຂ້ອຍກໍພະຍາຍາມຢາກໃຫ້ລາວເຂົ້າໃຈ ໃຫ້ລາວອ່ອນນ້ອມຖ່ອມຕົນລົງມາ ໃຫ້ລາວພະຍາຍາມຝຶກຝົນໂຕເອງ ອ່ານເບິ່ງວ່າ ກ່ອນເພິ່ນຊິໜີໄປຫັ້ນນະ ເພິ່ນເຈັບຂະໜາດໃດ. ຄັນມັນສ່ຳຄູ່ມື້ນີ້ ຂ້ອຍຄືຊິບໍ່ໜີດອກ, ຂ້ອຍຄືຊິສູ້ຢູ່ພາຍໃນນັ້ນແຫຼະ. ແຕ່ວ່າແຕ່ກ່ອນມັນເປັນແບບນີ້ໃດ໋. ຄັນມັນຮູ້ຈັກວ່າເຈົ້າບໍ່ພໍໃຈ ມັນເອົາເຈົ້າໄປຂ້າໃດ໋, ມັນເອົາເຈົ້າໄປທໍລະມານຢູ່ພຸ້ນໃດ໋. ກໍຍ້ອນວ່າບໍ່ມີຄວາມສາມັກຄີກັນນີ້ແຫຼະ ປະເທດລາວຈຶ່ງເປັນແບບນີ້. ເຈົ້າຊິເວົ້າໃຜ? ເຈົ້າຊິມາດ່າລຸງນີ້? ເຈົ້າຊິມາຕີລຸງນີ້? ລຸງກຳລັງທຳໜ້າທີ່ທັງເວັນທັງຄືນນີ້ ເຈົ້າບໍ່ເຫັນ? ເຈົ້າບໍ່ໄດ້ຂອບໃຈບໍ່? ປາກກະບອກສຽງຂອງລຸງນີ້ນະ. ເຈົ້າຊິໄປຈ້າງຜູ້ໃດມາເວົ້າຄືລຸງເວົ້າໃຫ້ພວກເຈົ້ານະ, ຊ່ອຍພວກເຈົ້ານະ? ຈີເອັນ ເຈົ້າຊິມາຕິລຸງນີ້ຫວາ? ລຸງເປັນຄົນເສຍສະຫຼະຫຼວງຫຼາຍໄພມາກ, ພວກເຈົ້າຍັງບໍ່ເຫັນ. ສຳລັບຕ່າງປະເທດລະ ເຈົ້າບໍ່ໄດ້ເຮັດຫຍັງຍາກແລ້ວ. ໃນຕ່າງປະເທດ, ການເມືອງຕ່າງປະເທດ ລຸງເຮັດໜ້າທີ່ນີ້ມາ ລວບລວມທັງລາຊະວົງ ທັງຄົນລາວທີ່ສື່ສານໃຫ້ເຂົ້າໃຈນີ້ນະ ແມ່ນໜ້າທີ່ລຸງເຮັດ. ແລ້ວເຈົ້າຊິໄປຈ້າງຄົນມາເວົ້າແບບນີ້ໄດ້ບໍ່? ເຈົ້າມີປັນຍາຈ້າງລຸງບໍ່? ມີບໍ່ປັນຍາຈ້າງລຸງມາເວົ້າ? ຢ່າໂທດຜູ້ນັ້ນໂທດຜູ້ນີ້ເກີດຂຶ້ນມານະ. ກ່ອນຊິໂທດຕ້ອງເບິ່ງກ່ອນວ່າເພິ່ນເຮັດຫຍັງສາກ່ອນ. ຄົນທີ່ເຮັດວຽກໃຫ້ເຈົ້ານະ ປານເປັນປາກກະບອກສຽງໃຫ້ເຈົ້າ, ດ່າລັດຖະບານໃຫ້ເຈົ້ານະ, ເຈົ້າຍັງບໍ່ທັນຮູ້ຂອບໃຈຫວາ? ອັນນັ້ນລຸງກໍເຂົ້າໃຈວ່າເຈົ້າທຸກເຈົ້າຍາກນະ, ລຸງເຂົ້າໃຈ, ເຂົ້າໃຈຢູ່, ແຕ່ມັນບໍ່ແມ່ນຄວາມຜິດຂອງລຸງໃດ໋, ແມ່ນລັດຖະບານໃດ໋ຜິດໃດ໋, ແມ່ນຜູ້ມີອຳນາດໃດ໋ຜິດໃດ໋. ເຈົ້າຊິລະບາຍໃສ່ລຸງກໍບໍ່ໄດ້ມີປະໂຫຍດຫຍັງ, ລຸງກໍເປັນຄືເຈົ້າຫັ້ນແຫຼະ. ລຸງກໍເປັນ ເຂົາຊິຮ້ອງວ່າເປັນຜູ້ຮັບເຄາະກຳຈາກລະບອບອັນນີ້ຄືກັນ, ເປັນວິກຕິມຄືກັນເນາະ ຈີເອັນ ໃຫ້ເຂົ້າໃຈເອົາເດີ. ເຈົ້າໃຊ້ປັນຍາກໍໃຊ້ປັນຍາ. ມັນຕາຍບໍ່ທີ່ລຸງດ່າ? ມັນບໍ່ຕາຍ ແຕ່ມັນສະເທືອນ, ມັນບໍ່ຕາຍ ແຕ່ຄົນຮູ້ຄວາມຊົ່ວຂອງມັນ. ເຈົ້າຕ້ອງເຂົ້າໃຈເດີ. ແລະລຸງກໍບໍ່ໄດ້ແຕ່ດ່າໃດ໋, ຍັງເຮັດໜ້າທີ່ອື່ນທີ່ເຈົ້າບໍ່ຮູ້ຈັກເດີ. ເອົາລະ, ມື້ນີ້ຂໍຈົບເທົ່ານີ້, ບາຍບາຍເທົ່ານີ້. ຖ້າເຈົ້າຊິມາຖຽງຕໍ່ຖ້ອຍຕໍ່ຄວາມກັບຂ້ອຍ, ບໍ່ໄດ້ເກີດປະໂຫຍດເດີ. ດີບໍ່ດີ ເຈົ້າຈະບໍ່ມີປະໂຫຍດສຳລັບເລື່ອງນີ້ຊ້ຳເດີ. ແຕ່ວ່າເຈົ້າເປັນເດັກນ້ອຍ, ຂ້ອຍຈະບໍ່ຊາ, ຂ້ອຍຈະບໍ່ເອົາອີ່ຫຍັງດອກ. ຂ້ອຍໃຫ້ໂອກາດເຈົ້າຖຽງເຈົ້າວ່າ, ແລ້ວເຈົ້າໄປສຶກສາ, ໄປຖາມພໍ່ຖາມແມ່, ຖາມປ້າຖາມລຸງ, ຖາມເໝິດວ່າເຈົ້າເວົ້ານັ້ນຖືກບໍ່ເດີ. ຂອບອົກຂອບໃຈລູກຫຼານຫຼາຍໆ, ຂອບໃຈນຳຈີເອັນທີ່ມາຖົກມາຖຽງເດີ. ລຸງຈະບໍ່ໄດ້ຄຽດໄດ້ແຄ້ນໃຫ້ໃຜ. ໃຜຜິດທີ່ເຮັດໃຫ້ລາວເປັນແບບນີ້? ຂ້ອຍບໍ່ໜ້າຄິດເລີຍວ່າຄົນຊິເປັນແບບນີ້. ເອົ້າ ເຈົ້າກໍໄປຖາມຕິ, ໄປຖາມແກວຕິ, ໄປຖາມເຈັກ, ໄປຖາມໂຊວຽດຕິ ທີ່ເຂົາເຮັດແບບນັ້ນ. ເຈົ້າກໍໄປຖາມແຫຼະ. ໂຊວຽດກັບແກວມັນກຳນົດໃຫ້ລາວເປັນແບບນີ້. ໂຊວຽດກັບຈີນມັນເປັນໃຫ້ກຳນົດແບບລາວເປັນນີ້ເທົ່ານັ້ນເນາະ. ເອົາ ບາຍບາຍ ລາຕີສະຫວັດ. ຂອບໃຈທຸກຄົນເດີ. ບາຍບາຍ. ລຸງຈຳຊື່ເຟສບຸກຈຽນໄວ້ນີ້ໄວ້ເດີ UBF ຂອບໃຈຫຼາຍໆ.